ຕອນເຊົ້າຂອງວັນທີ 21 ສິງຫາ 2017 ນີ້ ຢູ່ທີ່ສະໂມສອນແຂວງຫຼວງນ້ຳທາ, ພະແນກພາຍໃນແຂວງຫຼວງນ້ຳທາເປີດກອງປະຊຸມຊຸດຝຶກອົບຮົມວຽກງານແຂ່ງຂັນ ແລະ ຍ້ອງຍໍ ໃຫ້ກຽດເຂົ້າຮ່ວມຂອງທ່ານ ເຢລໍ ເຈຍວາ ຮັກສາການຫົວໜ້າກົມແຂ່ງຂັນ ແລະ ຍ້ອງຍໍ ກະຊວງພາຍໃນ, ມີທ່ານ ຄຳໝັ້ນ ສີວິໄລ ຫົວໜ້າພະແນກພາຍໃນ, ມີບັນດາຫົວໜ້າພະແນກ, ຮອງພະແນກ, ຕະຫຼອດຮອດຫົວໜ້າ, ຮອງຫົວໜ້າຫ້ອງການພາຍໃນຫ້າເມືອງ, ພ້ອມດ້ວຍຫົວໜ້າຂະແໜງ, ຮອງຂະແໜງທີ່ຢູ່ອ້ອມຂ້າງແຂວງ ແລະ ພະນັກງານວິຊາການເຂົ້າຮ່ວມ. ກອງປະຊຸມໄດ້ເຜີຍແຜ່ດຳລັດຂອງນາຍົກລັດຖະມົນຕີ ໂດຍການຜ່ານຂອງທ່ານ ເຢລໍ ເຈຍວາ, ອີງຕາມຄຳສັ່ງຂອງນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 121/ນຍ ລົງວັນທີ 24 ກຸມພາ 2010 ວ່າໂດຍການເພີ່ມທະວີແຂ່ງຂັນຍ້ອງຍໍທົ່ວປະເທດໃນໄລຍະໃໝ່. ຈຸດປະສົງຂອງການແຂ່ງຂັນຍ້ອງຍໍ ເພື່ອປຸກລະດົມປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຊາວໜຸ່ມ, ເຍົາວະຊົນ, ອະນຸຊົນ ປະກອບສ່ວນຢ່າງຕາງໜ້າເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ເພື່ອສ້າງພົນລະເມືອງລາວໃຫ້ມີສະຕິຊາດ, ສະຕິລັດ, ເປັນເຈົ້າຕົນເອງ, ມີຈິດໃຈປະຢັດມັດທະຍັດ, ມີຄວາມດຸໝັ່ນຄົ້ນຄວ້າຮ່ຳຮຽນ, ດຸໝັ່ນການອອກແຮງງານ, ຍົກສູງສະຕິຕື່ນຕົວ, ນ້ຳໃຈບຸກບືນ ແລະ ສ້າງໃຫ້ມີຕົວແບບດີເດັ່ນກ້າວໜ້າ, ເພື່ອຫັນເອົາວຽກງານແຂ່ງຂັນຍ້ອງຍໍເຂົ້າສູ່ລະບົບລະບຽບ ແລະ ເປັນເອກະພາບພາຍໃນທົ່ວປະເທດ, ເຮັດໃຫ້ການຍ້ອງຍໍຕິດພັນກັບການແຂ່ງຂັນ, ສົ່ງເສີມຊຸກຍູ້ວຽກດີຄົນເດັ່ນ. ເປົ້າໝາຍໃນການແຂ່ງຂັນແມ່ນພະນັກງານລັດຖະກອນ, ນັບທັງພະນັກງານການນຳຈົນເຖິງພະນັກງານວິຊາການ, ກົມກອງ ແລະ ຂະແໜງການຕ່າງໆ ທີ່ສັງກັດຢູ່ກະຊວງ, ອົງການ ແລະ ທ້ອງຖິ່ນ ຕ້ອງດຳເນີນໄປຢ່າງເປັນຂະບວນຟົດຟື້ນ ແລະ ຖືກຕາມຫຼັກການສູ້ຊົນປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ, ໂດຍສຸມໃສ່ສີ່ເນື້ອໃນຂອງການແຂ່ງຂັນ. ໜຶ່ງ, ແຂ່ງຂັນປະຕິບັດແນວທາງໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ. ສອງ, ແຂ່ງຂັນປະຕິບັດຄາດໝາຍພັດທະນາເສດຖະກິດ. ສາມ, ແຂ່ງຂັນປະຕິບັດຄາດໝາຍດ້ານວັດທະນະທຳສັງຄົມ ແລະ ສີ່, ແຂ່ງຂັນປະຕິບັດຄາດໝາຍຂອງການກໍ່ສ້າງ ແລະ ປັບປຸງລະບົບການເມືອງ. ຮັບປະກັນໃຫ້ໄດ້ສີ່ຄາດໝາຍຂອງການແຂ່ງຂັນຄື ໃຫ້ໄວ, ໃຫ້ດີ, ໃຫ້ຫຼາຍ ແລະ ໃຫ້ຖືກກົດໝາຍ. ການກຳນົດເນື້ອໃນຂໍ້ແຂ່ງຂັນຕ້ອງຮັດກຸມຊັດເຈນ, ເນື້ອໃນຕ້ອງຄົບຖ້ວນ, ສາມາດປະເມີນເນື້ອໃນມາດຕະຖານ, ຕ້ອງຕິດພັນກັບວິຊາສະເພາະໃນຂົງເຂດ, ເຊິ່ງອາດຈະກຳນົດເປັນແຕ່ລະປະເພດ ເຊັ່ນ ເນື້ອໃນມາດຕະຖານສຳລັບພະນັກງານການນຳ, ພະນັກງານວິຊາການ, ວິຊາການຊ່ວຍວຽກ ແລະ ອື່ນໆ.